ໃນພະທຳສຸພາສິດບົດທີ 13 ຂໍ້ 24 ໄດ້ບອກວ່າ, ຮັກງົວໃຫ້ຜູກ, ຮັກລູກໃຫ້ແອບສອນ. ແລ້ວພະເຈົ້າຜູ້ເປັນພະບິດາຂອງມະນຸດ, ພະອົງໄດ້ຊົງສ້າງພວກເຮົາຂຶ້ນມາ. ພະອົງຈະບໍ່ມີກົດລະບຽບເພື່ອປ້ອງກັນຄວາມປອດໄພຂອງພວກເຮົາຫຼື? ໃນພະທຳສຸພາສິດບົດທີ 3 ຂໍ້ 12 ໄດ້ບອກວ່າຢ່າງນີ້. ພະຜູ້ເປັນເຈົ້າດັດແປງກໍ່ສ້າງຜູ້ທີ່ພະອົງຮັກ, ດັ່ງທີ່ພໍ່ດັດແປງກໍ່ສ້າງລູກ ຜູ້ທີ່ຕົນພາກພູມໃຈນຳ. ນອກຈາກວ່າພະບັນຍັດໄດ້ເຮັດໃຫ້ເຮົາມີຄວາມປອດໄພແລ້ວ, ຍັງໄດ້ບອກເຮົາໃຫ້ຮູ້ເຖິງຄວາມດີຄວາມຊົ່ວ. ໃນພະທຳໂຣມບົດທີ 3 ຂໍ້ 20 ໄດ້ບອກວ່າ, ເພາະວ່າພະບັນຍັດໄດ້ເຮັດໃຫ້ສັງເກດຮູ້ຈັກຄວາມດີຄວາມຊົ່ວ. ແລະ ໃນພະທຳໂຣມບົດທີ 7 ຂໍ້ 7 ໄດ້ບອກອີກຕື່ມວ່າຢ່າງນີ້. ແຕ່ຖ້າພະບັນຍັດບໍ່ໄດ້ບົ່ງໄວ້, ເຮົາກໍຄົງບໍ່ຮູ້ວ່າອັນໃດເປັນຄວາມຜິດບາບ. ເພາະວ່າຖ້າພະບັນຍັດບໍ່ໄດ້ຫ້າມວ່າ ຢ່າໂລບ, ເຮົາກໍຄົງບໍ່ຮູ້ວ່າຄວາມໂລບນັ້ນຄືອັນໃດ. ຂ້າພະເຈົ້າເຄີຍໄດ້ຍິນເລື່ອງກ່ຽວກັບລາຊະນີຄົນໜຶ່ງທີ່ເຊື່ອວ່າພະນາງເປັນຄົນທີ່ງາມທີ່ສຸດໃນປະເທດນັ້ນ, ເພາະວ່າປະຊາກອນຂອງນາງກໍໄດ້ບອກນາງວ່າຢ່າງນັ້ນ. ມື້ໜຶ່ງມີພໍ່ຄ້າຂາຍແວ່ນມາຂາຍແວ່ນໃນເມືອງນັ້ນ. ນາງກໍໄດ້ຊື້ເອົາແວ່ນນັ້ນມາແຍງເພື່ອຈະຊຶ້ງກັບຄວາມງາມຂອງຕົນເອງ. ເມື່ອພະນາງໄດ້ແຍງແວ່ນ, ພະນາງກໍຕົກໃຈໃນຮູບພາບທີ່ພະນາງເຫັນໃນແວ່ນນັ້ນ, ກໍເລີຍໄດ້ທຸບແວ່ນນັ້ນໃຫ້ແຕກເປັນຊິ້ນໆ, ເພາະວ່າພະນາງບໍ່ພໍໃຈໃນຮູບພາບທີ່ພະນາງເຫັນຢູ່ໃນແວ່ນ. ພະບັນຍັດຂອງພະເຈົ້າກໍເປັນຄືຄ້າຍໆແວ່ນ. ເມື່ອເຮົາໄດ້ສຶກສາພະບັນຍັດນີ້, ເຮົາຈະມີຄວາມຮູ້ສຶກຄ້າຍຄືກັບລາຊະນີຄົນນັ້ນ. ແລະ ພະບັນຍັດອາດຈະເຮັດໃຫ້ເຮົາຮູ້ສຶກວ່າການກະທຳຂອງເຮົານັ້ນບໍ່ດີພໍປານໃດ. ແຕ່ການທຳລາຍ ຫຼືວ່າການເຮັດເປັນບໍ່ສົນໃຈພະບັນຍັດຂອງພະເຈົ້ານັ້ນ ບໍ່ເຮັດໃຫ້ອາການຂອງເຮົາດີຂຶ້ນເລີຍແມ້ແຕ່ໜ້ອຍດຽວ. ພະບັນຍັດຂອງພະເຈົ້າສາມາດບອກເຮົາໃຫ້ຮູ້ວ່າສິ່ງໃດຜິດ, ສິ່ງໃດຖືກ. ພະບັນຍັດຂອງພະເຈົ້າເປັນດັ່ງໄກ້ນຳທາງທີ່ຈະນຳເຮົາໄປສູ່ຊີວິດທີ່ປາສະຈາກຄວາມຜິດບາບ. ແຕ່ມັນບໍ່ສາມາດໃຫ້ພະລັງເຮົາເພື່ອຈະມີໄຊຊະນະຕໍ່ຄວາມບາບໄດ້. ມັນບໍ່ສາມາດໄຖ່ເຮົາຈາກຄວາມບາບໄດ້. ມັນພຽງແຕ່ຊີ້ບອກໃຫ້ເຮົາຮູ້ວ່າສິ່ງໃດຜິດ, ສິ່ງໃດຖືກ, ສິ່ງໃດຄວນ, ສິ່ງໃດບໍ່ຄວນ. ການທີ່ເຮົາປະຕິບັດຕໍ່ພະບັນຍັດນັ້ນບໍ່ສາມາດຊ່ອຍໃຫ້ເຮົາໃຫ້ລອດພົ້ນໄດ້. ຄວາມດີຂອງເຮົາ ບໍ່ວ່າຈະດີຫຼາຍດີໜ້ອຍປານໃດ ກໍລ້າງບາບຂອງເຮົາບໍ່ໄດ້. ສະນັ້ນເຮົາຈະຫຼີກເວັ້ນຈາກບາບກຳນີ້ໄດ້ຢ່າງໃດ? ມີທາງດຽວເທົ່ານັ້ນທ່ານຜູ້ຊົມ, ທາງນັ້ນກໍຄືພະເຢຊູ. ມີແຕ່ໂລຫິດຂອງພະອົງເທົ່ານັ້ນທີ່ຈະລ້າງເຮົາຈາກຜິດບາບໄດ້. ໃນພະທຳໂຢຮັນບົດທີ 14 ຂໍ້ 6 ໄດ້ບອກວ່າ, ພະເຢຊູໄດ້ຊົງກ່າວວ່າ, ເຮົາເປັນທາງນັ້ນ, ເປັນຄວາມຈິງ ແລະ ເປັນຊີວິດ. ພະເຢຊູເປັນທາງທີ່ນຳເຮົາໄປສູ່ຄວາມຈິງ ແລະ ນຳເຮົາໄປສູ່ຊີວິດອັນຕະຫຼອດໄປເປັນນິດ. ບໍ່ແມ່ນການປະຕິບັດຕາມພະບັນຍັດຂອງພະເຈົ້າທີ່ນຳມະນຸດເຮົາໃຫ້ລອດພົ້ນຈາກບາບກຳ, ແຕ່ແມ່ນພະຄຸນຂອງພະເຈົ້າ. ຍ້ອນວ່າພະເຢຊູໄດ້ສິ້ນພະຊົນບົນໄມ້ກາງເຂນເພື່ອໄຖ່ບາບກຳຂອງພວກເຮົາແລ້ວ. ພະທຳເອເຟໂຊບົດທີ 2 ຂໍ້ 8 ແລະ ຂໍ້ 9 ພະຄຳພີໄດ້ຊົງກ່າວວ່າຢ່າງນີ້. ດ້ວຍວ່າຊຶ່ງທ່ານທັງຫຼາຍໄດ້ຊົງຖືໂພດໃຫ້ພົ້ນນັ້ນ ກໍຍ້ອນພະຄຸນດ້ວຍທາງຄວາມເຊື່ອ. ສິ່ງເຫຼົ່ານີ້ບໍ່ໃຊ່ພວກທ່ານເຮັດເອົາເອງ, ແຕ່ພະເຈົ້າໄດ້ຊົງປະທານໃຫ້. ຄວາມພົ້ນນັ້ນບໍ່ໃຊ່ມີມາຍ້ອນການປະຕິບັດ, ເພື່ອບໍ່ໃຫ້ຄົນໜຶ່ງຄົນໃດອວດໄດ້. ບັດນີ້ອາດມີບາງຄົນຄິດວ່າ, ຖ້າຫາກວ່າເຮົາລອດພົ້ນໂດຍພະຄຸນຂອງພະເຈົ້າ, ກໍສະແດງວ່າເຮົາບໍ່ຈຳເປັນຕ້ອງເຮັດຕາມພະບັນຍັດຂອງພະເຈົ້າ. ນີ້ເປັນການເຂົ້າໃຈຜິດທ່ານຜູ້ຊົມ. ໃນພະທຳໂຣມບົດທີ 6 ຂໍ້ 1 ແລະ ຂໍ້ 2 ໄດ້ບອກເຮົາວ່າຢ່າງນີ້. ຖ້າຢ່າງນັ້ນແລ້ວ, ພວກເຮົາຈະວ່າຢ່າງໃດ? ຄວນທີ່ເຮົາທັງຫຼາຍຈະຢູ່ໃນຄວາມຜິດບາບຕໍ່ໄປ, ເພື່ອໃຫ້ພະຄຸນມີຫຼາຍຂຶ້ນຫຼື? ບໍ່ເປັນຢ່າງນັ້ນດອກ. ພວກເຮົາຜູ້ຕາຍຕໍ່ຄວາມຜິດບາບແລ້ວ, ຈະດຳເນີນຊີວິດໃນຄວາມຜິດບາບຕໍ່ໄປໄດ້ຢ່າງໃດ? ຄວາມລອດພົ້ນໂດຍພະຄຸນຂອງພະເຈົ້ານັ້ນມີໄວ້ສຳລັບຄົນທີ່ຢາກຈະລອດພົ້ນ ແລະ ຄົນທີ່ຢາກຈະມີສ່ວນຮ່ວມໃນພະລາຊະອານາຈັກຂອງພະເຈົ້າ. ຖ້າຫາກວ່ານັກໂທດປະຫານຊີວິດໄດ້ຮັບການໃຫ້ອະໄພ ແລະ ປ່ອຍເປັນອິດສະຫຼະ, ມັນບໍ່ໄດ້ໝາຍຄວາມວ່າຕັ້ງແຕ່ນັ້ນຕໍ່ໄປລາວມີສິດທີ່ຈະໃຊ້ຊີວິດຢູ່ເໜືອກົດໝາຍ ແລະ ເຮັດຜິດກົດໝາຍຢ່າງໃດກໍໄດ້. ເພາະວ່າລາວໄດ້ຮັບການໃຫ້ອະໄພ, ລາວຄວນຮູ້ສຶກວ່າລາວຄວນເຄັ່ງຄັດໃນການຖືຮັກສາກົດໝາຍຫຼາຍຂຶ້ນ. ການຖືຮັກສາພະບັນຍັດເປັນຫຼັກຖານວ່າເຮົາໄດ້ຮັບຄວາມລອດພົ້ນໂດຍທາງຄວາມເຊື່ອ. ໃນພະທຳຢາໂກໂບບົດທີ 2 ຂໍ້ 26 ໄດ້ບອກວ່າຢ່າງນີ້. ເຫດວ່າຮ່າງກາຍທີ່ບໍ່ມີຈິດວິນຍານກໍຕາຍແລ້ວສັນໃດ, ຄວາມເຊື່ອທີ່ປາສະຈາກການປະຕິບັດກໍຕາຍແລ້ວສັນນັ້ນເໝືອນກັນ. ພະບັນຍັດຂອງພະເຈົ້າຊີ້ໃຫ້ເຮົາເຫັນຄວາມຜິດບາບຂອງພວກເຮົາ ແລະ ເຮັດໃຫ້ເຮົາມີຄວາມຮູ້ສຶກຕ້ອງການພະຜູ້ຊ່ວຍໃຫ້ລອດ. ເມື່ອເຮົາຮັບເອົາພະເຢຊູມາເປັນພະຜູ້ຊ່ວຍໃຫ້ລອດ, ພະອົງຈະໃຫ້ອຳນາດ, ພະອົງຈະໃຫ້ພະລັງເຮົາໃນການຖືຮັກສາພະບັນຍັດຂອງພະອົງ. ໃນພະທຳເຮັບເຣີບົດທີ 8 ຂໍ້ 10 ພະຄຳພີໄດ້ຊົງບອກວ່າຢ່າງນີ້. ເຮົາຈະບັນຈຸຂໍ້ບັນຍັດຂອງເຮົາໄວ້ໃນໃຈຂອງເຂົາ, ເຮົາຈະຈາລຶກຂໍ້ບັນຍັດໄວ້ໃນຫົວໃຈຂອງເຂົາ. ມັນເປັນການງ່າຍສຳລັບມະນຸດເຮົາໃນການເຮັດໃນສິ່ງທີ່ເຮົາມັກ. ເມື່ອພະທຳຂອງພະເຈົ້າຖືກຂຽນໄວ້ໃນຈິດໃຈຂອງເຮົາ, ເຮົາກໍຈະມັກເຮັດໃນສິ່ງນັ້ນ. ເພາະວ່າເຮົາຮັກພະເຈົ້າ, ເຮົາກໍຢາກຈະຕິດຕາມ ແລະ ເຮັດຕາມພະບັນຍັດຂອງພະເຈົ້າ. ເພາະສະນັ້ນ ພະເຢຊູຈຶ່ງຊົງກ່າວຢູ່ໃນພະທຳໂຢຮັນບົດທີ 15 ຂໍ້ 10 ວ່າຢ່າງນີ້, ເຮົາໄດ້ຖືພະບັນຍັດພະບິດາຂອງເຮົາ, ເຮົາຈຶ່ງຕັ້ງຢູ່ໃນຄວາມຮັກຂອງພະອົງ. ແລະ ຢ່າງດຽວກັນ, ພະເຢຊູໄດ້ຊົງກ່າວກັບພວກເຮົາຢູ່ໃນພະທຳໂຢຮັນບົດທີ 14 ຂໍ້ 15 ວ່າ, ຖ້າທ່ານທັງຫຼາຍຮັກເຮົາ, ທ່ານກໍຈະຖືຮັກສາຂໍ້ບັນຍັດຂອງເຮົາ. ເລື່ອງທີ່ໄດ້ສະແດງໃຫ້ເຫັນເຖິງຄວາມຮັກ ແລະ ຄວາມຊື່ສັດຕໍ່ນ້ຳພະໄທຂອງພະບິດາ ຄືເລື່ອງຂອງພະເຢຊູທີ່ພູເຂົາມະກອກເທດ. ຂະນະທີ່ພະອົງຄຸເຂົ່າອະທິຖານ, ເຫື່ອຂອງພະອົງໄຫຼອອກມາເປັນເລືອດ. ພະເຢຊູບໍ່ຢາກຕາຍ, ພະເຢຊູບໍ່ຢາກຖືກຄຶງໄວ້ບົນໄມ້ກາງເຂນ, ພະເຢຊູບໍ່ຢາກພັດພາກຈາກພະບິດາ. ແຕ່ໃນພະທຳມັດທາຍບົດທີ 26 ຂໍ້ 39 ພະອົງຊົງອະທິຖານຕໍ່ພະບິດາວ່າຢ່າງນີ້, ໂອ້ ພະບິດາເອີຍ, ຖ້າເປັນໄປໄດ້ ຂໍໃຫ້ຈອກນີ້ເລື່ອນພົ້ນໄປຈາກລູກເຖີດ, ແຕ່ຢ່າງໃດກໍດີ, ຂໍຢ່າໃຫ້ເປັນໄປຕາມໃຈປາດຖະໜາຂອງລູກ, ແຕ່ໃຫ້ເປັນໄປຕາມພະໄທຂອງພະອົງເຖີດ. ຊະຕາກຳຂອງມະນຸດທັງໂລກໄດ້ຖືກວາງໄວ້ທີ່ບ່າໄຫຼ່ຂອງພະເຢຊູໃນຄືນນັ້ນ, ວ່າເຂົາຈະລອດຈາກຄວາມບາບ ຫຼື ເຂົາຈະພິນາດໃນຄວາມຜິດບາບຂອງພວກເຂົາ. ພະເຢຊູເປັນຜູ້ຕັດສິນ. ແຕ່ຂອບພະຄຸນພະເຈົ້າທີ່ພະອົງໄດ້ຍອມຕາຍເພື່ອຄວາມຜິດບາບຂອງພວກເຮົາ. ພະອົງຈະປ່ອຍໃຫ້ເຮົາພິນາດໃນຄວາມຜິດບາບຂອງເຮົາກໍໄດ້, ແຕ່ພະອົງບໍ່ໄດ້ເລືອກທີ່ຈະເຮັດຢ່າງນັ້ນ. ພະອົງໄດ້ລົງມາເປັນຄ່າໄຖ່ຄວາມຜິດບາບຂອງພວກເຮົາ, ເພື່ອຈະໄຖ່ມະນຸດເຮົາໃຫ້ລອດພົ້ນຈາກບາບກຳ ແລະ ຊ່ອຍໃຫ້ພວກເຮົາໄດ້ມີໂອກາດມີສ່ວນໃນແຜ່ນດິນສະຫວັນ, ໃນແຜ່ນດິນຂອງພະເຈົ້າ, ທີ່ທີ່ບໍ່ມີຄວາມບາບ, ບໍ່ມີຄວາມເຈັບ, ບໍ່ມີຄວາມຕາຍ. ໄມ້ກາງເຂນເປັນເຄື່ອງຢ້ຳເຕືອນເຖິງການເສຍສະຫຼະຂອງພະເຈົ້າ ແລະ ການໄຖ່ມະນຸດໂລກຈາກຄວາມຜິດບາບ. ຖ້າວ່າພະບັນຍັດຂອງພະເຈົ້າສາມາດປ່ຽນແປງໄດ້ ຫຼື ລົບລ້າງໄດ້, ກໍສະແດງວ່າພະເຢຊູບໍ່ຈຳເປັນຕ້ອງລົງມາຕາຍ. ຖ້າຫາກວ່າເຮົາເຮັດຜິດຂໍ້ໃດ, ລຶບຂໍ້ນັ້ນຖິ້ມແລ້ວກະແລ້ວ. ແຕ່ພະເຈົ້າບໍ່ສາມາດເຮັດຢ່າງນັ້ນໄດ້. ພະບັນຍັດຂອງພະອົງນັ້ນເປັນຢູ່ຖາວອນ, ປ່ຽນແປງບໍ່ໄດ້, ຢ່າງທີ່ພະອົງຊົງເປັນຢູ່ຖາວອນ ແລະ ປ່ຽນແປງບໍ່ໄດ້. ພະບັນຍັດຂອງພະເຈົ້າຄືພະລັກສະນະຂອງພະອົງ. ພະທຳພະນິມິດໄດ້ອະທິບາຍເຖິງຄົນຈຳພວກໜຶ່ງທີ່ຕຽມຕົວພ້ອມທີ່ຈະຕ້ອນຮັບພະເຢຊູໃນວັນທີ່ພະອົງສະເດັດກັບມາຄັ້ງທີສອງ. ພວກເຂົາພ້ອມທີ່ຈະເຂົ້າໄປໃນແຜ່ນດິນສະຫວັນກັບພະອົງ, ພ້ອມທີ່ຈະຮັບເອົາຊີວິດອັນຕະຫຼອດໄປເປັນນິດ. ໃຫ້ເຮົາໄປອ່ານເບິ່ງຢູ່ໃນພະທຳພະນິມິດບົດທີ 14 ຂໍ້ 12 ວ່າ ພະຄຳພີໄດ້ຊົງກ່າວຢ່າງໃດກ່ຽວກັບຄົນພວກນີ້. ໃນເລື່ອງນີ້ ພວກໄພ່ພົນຂອງພະເຈົ້າ ຄືຜູ້ທີ່ຖືຮັກສາຂໍ້ບັນຍັດຂອງພະເຈົ້າ ແລະ ຄວາມເຊື່ອຝ່າຍພະເຢຊູ ກໍຕ້ອງໃຊ້ຄວາມພຽນອົດທົນ. ທ່ານຜູ້ຊົມ, ຜູ້ທີ່ໄດ້ຮັບຄວາມລອດພົ້ນໂດຍທາງຄວາມເຊື່ອ, ຜູ້ທີ່ໄດ້ຮັບຄວາມລອດພົ້ນໂດຍພະຄຸນຂອງພະເຈົ້າ, ຄືຜູ້ທີ່ຖືຮັກສາພະບັນຍັດຂອງພະອົງ. ອີກບໍ່ດົນພະເຢຊູຈະສະເດັດກັບມາ. ໃນພະທຳພະນິມິດບົດທີ 14 ຂໍ້ 14 ພະຄຳພີໄດ້ຊົງບອກວ່າ, ຂ້າພະເຈົ້າໄດ້ເບິ່ງ ແລະ ດັ່ງນີ້, ມີເມກຂາວ ແລະ ມີຜູ້ໜຶ່ງປະທັບເທິງເມກນັ້ນເໝືອນກັບບຸດມະນຸດ, ພະສຽນສວມພວງມາໄລຄຳ ແລະ ພະຫັດຊົງຖືກ່ຽວດ້ວງຄົມ. ທາງແຫ່ງຄວາມລອດພົ້ນນັ້ນໄດ້ມີໃຫ້ແກ່ມະນຸດແລ້ວ. ວັນນີ້ຄວາມລອດພົ້ນໄດ້ມາເຖິງທ່ານຜູ້ຊົມແລ້ວ. ພະເຢຊູໄດ້ສິ້ນພະຊົນແທນທ່ານຜູ້ຊົມ ແລະ ໄດ້ໄຖ່ທ່ານຜູ້ຊົມອອກຈາກຄວາມຜິດບາບ. ຢ່າປ່ອຍໃຫ້ຄວາມສະໜຸກສະໜານຂອງໂລກ ແລະ ຄວາມວິຕົກກັງວົນອັນໃດອັນໜຶ່ງ ກີດກັນທ່ານຈາກແຜ່ນດິນສະຫວັນ, ກີດກັນທ່ານຈາກຊີວິດອັນຕະຫຼອດໄປເປັນນິດ. ຂໍພະເຈົ້າອວຍພອນ.